ມື້ນີ້ດີໃຈ ຂ້ອຍມາເຈີອ້າຍປິງປອງ ຜູ້ຊາຍທີ່ໜ້າຕາດີທີ່ສຸດໃນຫຼວງພະບາງກັນ. ສະບາຍດີທຸກຄົນ, ຕອນນີ້ປິງປອງຢູ່ທີ່ງານໝ່ຳກັບໝ່ຳຟູດແຟຫຼວງພະບາງ. ມື້ນີ້ປິງປອງຈະພາທຸກຄົນໄປຕະລຸຍກິນນຳກັນວ່າຮ້ານໃດຈະແຊບເດັດຖືກໃຈກັນເນາະ. ໄປລອງກັນ. ຢາກຈະເຊີນຊວນມາຟູດແຟ. ເຮົາເຈີແລ້ວຮ້ານແລກ ຢູ່ໜ້າເວທີເລີຍ. ຮ້ານແລກຂອງເຮົາຄືຮ້ານກຸຍຊ່າຍໄຮໂຊ. ບອກໄດ້ເລີຍວ່າໜ້າກິນແຮງ ທັງຂາວທັງໃສ. ເອີຍ ບໍ່ແມ່ນລະ ເມນູແຕ່ລະຢ່າງຂອງເພິ່ນນີ້ກະໃຫຍ່ໆທັງນັ້ນ. ສ່ວນຮ້ານທີສອງຂອງເຮົາກະຄືເຊຟເບີດໝູກອບ. ສຽງກອບທີ່ໄດ້ຍິນຄືຄວາມຟິນທີ່ໄດ້ລອງອີ່ຫຼີ. ໜັງກອບແບບສະໃຈ ລົດຊາດເຂັ້ມຂຸ້ນແຮງ. ເບິ່ງຈາກສີໜ້າປິງປອງກັບແຄດຕີ້ ບອກໄດ້ເລີຍວ່າໂຄດຟິນ. ຕອນນີ້ເຮົາເຈີຮ້ານທີສາມແລ້ວເນາະ, ຮ້ານໃຈດີກອບແກ້ວເນາະ. ຮ້ານເພິ່ນຈະມີຖົ່ວຫຼາກຫຼາຍຊະນິດ, ແຕ່ປິງປອງເລືອກມາແມ່ນຊິກເນເຈີຂອງເພິ່ນ ນັ້ນກໍຄືມະມ່ວງຫິມະພານ. ບອກໄດ້ເລີຍວ່າຫອມຫວານມັນ ຄ້ຽວເພີນອີ່ຫຼີ. ຮ້ານຕໍ່ໄປເປັນລົງເຮືອອອກເລ່ ທີ່ເພິ່ນແປຮູບອາຫານທະເລເກືອບທຸກຊະນິດເລີຍເນາະ, ບໍ່ວ່າຈະເປັນປູ ປາໝຶກ ຫຼືວ່າປາຫວານໃນຕຳນານ. ຕໍ່ໄປເນາະ ຮ້ານລັກກາໝີ່ໄກ່ສີກ ຈະມີລົດອໍຣິຈິນໍ ແລ້ວກະສູດໝາລ່າ. ເສັ້ນໝີ່ເພິ່ນນີ້ໜຽວໜຸ້ມຂະໜາດ ລາດໄກ່ສີກຫອມ ເນາະ. ຊຸດໜຶ່ງເພິ່ນຈະມີຄຽບໝູໃຫ້ ມີໂຮຍເລີຍເຮົາ ເຫັນໄໝ? ໂອ້ ໄດ້ຫຼາຍອີ່ຫຼີເດ້ທຸກຄົນ. ກິນຄົນດຽວບໍ່ໝົດແທ້. ມື້ນີ້ດີໃຈ ຂ້ອຍມາເຈີອ້າຍປິງປອງ. ອ້າຍປິງປອງ ຜູ້ຊາຍທີ່ໜ້າຕາດີທີ່ສຸດໃນຫຼວງພະບາງ ກໍຕ້ອງແມ່ນອ້າຍປິງປອງເທົ່ານັ້ນ. ປິງປອງ ເຮີ້ຍ ກິນແຊບ ປິງປອງ ປິງປອງ ໝົດທັງໃຈບໍ່ເຄີຍມີໃຜ ມີແຕ່ອ້າຍປິງປອງ. ໄປ ໄປ ລ້ຽງແດ່. ຕອນນີ້ເຮົາຢູ່ທີ່ຮ້ານກັບເຂົ້າກັບປູເນາະ, ມາຊິມກັນວ່າເລີດແທ້ບໍ່. ຮ້ານເພິ່ນກໍຈະມີຢູ່ຫຼາຍຢ່າງ ເຊັ່ນ ເຈາະປູໄສ້ທະລັກ, ແຮກຶນ, ຫໍ່ໝົກປູໜ້າລົ້ນ, ນ້ຳພິກໄຂ່ປູ. ເບິ່ງຈາກສີໜ້າການຊິມກໍໜ້າຈະຮູ້ແລ້ວວ່າຟິນສ່ຳໃດ, ລົດຊາດຈັດຈ້ານ, ຫອມເຄື່ອງເທດ, ປູເນື້ອແໜ້ນເຕັມຄຳ. ໂດນໄປຫຼາຍເຕີບຮ້ານນີ້ທຸກຄົນ. ຮ້ານຕໍ່ມາ ໜຶ່ງສະຕຣີດຟູດ ທີ່ລວມທຸກລົດຊາດໄວ້ໃນຄຳດຽວ, ບໍ່ວ່າຈະເປັນຂອງຫວານ, ຂະໜົມເປຍະຟິນໆ, ໄສ້ຊັອກໂກແລັດດູໄບ ແລະກໍຍັງມີອີກຫຼາກຫຼາຍໄສ້ ພ້ອມໃຫ້ທຸກຄົນໄດ້ຟິນກັນ ແລະເຄື່ອງຊີຟູດແບບເດ້ງໆ, ບໍ່ວ່າຈະເປັນປາໝຶກ ຫຼືວ່າໄຂ່ປາໝຶກ ແລະທີ່ເດັດຄືແມງກະພຸນ ທີ່ລາດນ້ຳຈິ້ມແບບຊ່ຳໆ. ມາ ດຽວຊິລອງໃຫ້ເບິ່ງ. ວ້າ ຕໍ່ໄປເປັນປຽກປູນໂດນັດຍີ່ປຸ່ນ. ມາໄດ້ເຈີຂອງຫວານ ໜ້າກະຟິນແບບນີ້ແຫຼະ. ນີ້ຊ່ຳໆເລີຍ. ມາລອງເບິ່ງຄວາມຟິນນຳກັນ. ຫອມຫວານນຸ້ມ ມຸນລີ້ນແບບສຸດໆ. ມາຮ້ານສຸດທ້າຍແຕ່ບໍ່ທ້າຍສຸດ ຄຸນນົກອໍເຣນຈ໌. ຄຸນໃດ ບາດແປ ຄຸນນຸກນ້ຳໝາກກ້ຽງ ຄຸນນຸກນ້ຳໝາກກ້ຽງ. ຮ້ານຕໍ່ໄປນັ້ນກໍຄືໝູຍໍວັດຊາລິສາ. ແມ່ນແລ້ວ ທຸກຄົນເບິ່ງບໍ່ຜິດ ນີ້ເພິ່ນຂາຍໝົດແລ້ວ. ເຮົາມາຊ້າເກີນໄປ ດຽວມື້ອື່ນມາແກ້ໂຕເດີ. ແລະພາຍໃນງານຍັງມີບູດ LDB ທີ່ສາມາດເປີດບັນຊີຟຣີຄ່າທຳນຽມ ແລະຍັງໄດ້ຮັບຂອງລາງວັນອີກຫຼາກຫຼາຍ. ເທົ່ານັ້ນຍັງບໍ່ພໍ, ສຳລັບໃຜທີ່ຈ່າຍຜ່ານ LDB Trust ຮັບເງິນຄືນໄປເລີຍ 5%. ສຳລັບທຸກຄົນເດ້ ມີຮ້ານໃດແດ່ທີ່ຖືກໃຈ ແນະນຳກັນໄດ້ທີ່ໃຕ້ຄອມເມັນເດີ. ດຽວປິງປອງໄປລຸຍອີກ.